ນໄຖນາເທື່ອນີ້ນີ້ບໍ່ມີຂໍ້ຫຍຸ້ງຍາກດອກພີ່ນ້ອງເອີຍ ເພາະວ່າເປັນນາຂອງເຈົ້າຂອງເອງເນາະ ໄຖແບບຕາມໃຈຕົວເອງວ່າຊັ້ນຕໍ່ໄປ ນາເຈົ້າຂອງເອງ. ດຽວເຮົາມາເບິ່ງລີລາການໄຖນາຂອງລົດໄຖຄັນນີ້ອີກເທື່ອໜຶ່ງພີ່ນ້ອງເອີຍ ມາຈາກ Made in China ກັບປ້າວີທີແດນລາວພີ່ນ້ອງເອີຍ ເອົາບັນຍາກາດທົ່ງໄຮ່ທົ່ງນາມາອີກເທື່ອໜຶ່ງ. ເອີຍ ຕໍ່ໄປມາເຈີ ມາລຸຍງານໄຖພີ່ນ້ອງເອີຍ ໄອ້ຢາ ຄັນເກົ່າຄັນເດີມພີ່ນ້ອງເອີຍ ພາວເວີແທັກ ຄັນທີ່ວ່າດຸມຢາງໃຫຍ່ໆນີ້ແຫຼະ ຢູ່ຈຸດນີ້ກໍຄືຄອງ 5 ພີ່ນ້ອງ. ໂອ້ ມາບໍ່ທັນເພິ່ນ ໃກ້ຈະສຳເລັດແລ້ວຕົວນີ້ນະ ໃກ້ຈະແລ້ວແລ້ວ. ເອົາ ເບິ່ງເພິ່ນກ່ອນແປັບໜຶ່ງພີ່ນ້ອງເອີຍ ຮູ້ສຶກວ່າໃກ້ຈະສຳເລັດແລ້ວ. ລັກສະນະນີ້ເປັນຈັ່ງໃດ? ຕ້ອງຖອຍແນ່ນອນ. ມາ ຖອຍ ຖອຍຍາວໆ ຖອຍຍາວໆ. ເອົາ ລະດູນາແຊງຄືເກົ່າພີ່ນ້ອງ ຢູ່ໃນຊ່ວງເດືອນມັງກອນ ປີ 2026 ເອົາບັນຍາກາດທົ່ງໄຮ່ທົ່ງນາມາໃຫ້ທຸກທ່ານຕິດຕາມ ແລະ ຮັບຊົມອີກເທື່ອໜຶ່ງ. ນີ້ຂອງແທ້ເລີຍພີ່ນ້ອງເອີຍ ພາວເວີແທັກ ວາງລົງແລ້ວໄປ. ຮູ້ສຶກວ່າຈະເຫຼືອແບບ ຄ້າຍໆແບບຊ້ອນຄັນຫຼືໃດໜຶ່ງນີ້ແຫຼະ. ນ້ຳແຕກກະເດັນກະດອນເລີຍວະ. ໄປ. ໂອ້ ດິນອ່ອນດີຂະໜາດວະ ດິນລາວເປັນຕົມດີພີ່ນ້ອງ. ດິນດຳນ້ຳຊົມເຂດນີ້ນະ ສຸດຍອດເລີຍ. ໄປ ຄິດວ່າໜ້າຈະແລ່ນຍາວເລີຍສຳລັບລອບນີ້ເນາະ. ເບິ່ງ ດຽວລໍຖາມເພິ່ນກ່ອນພີ່ນ້ອງ ວ່າເພິ່ນຈະໄປຕໍ່ອີກບໍ່ ຫຼືວ່າພໍສ່ຳນີ້. ຢູ່ຈຸດໃໝ່ ນາໄຮ່ໃໝ່ຊິມີບໍ່ນະ. ດຽວລໍໃຫ້ເພິ່ນແລ້ວກ່ອນ ແລ້ວຈະຖາມອີກວ່າເພິ່ນຈະໄປຕໍ່ໄຮ່ໃດອີກ ແລ້ວເຮົາຈັ່ງມາເບິ່ງຜົນງານການໄຖໃນຊ່ວງລະດູນາແຊງອີກເທື່ອໜຶ່ງ. ປູ້ນ ແລ່ນໄປຂຶ້ນຢູ່ຈຸດນັ້ນພຸ້ນ. ຂຶ້ນອີກຈຸດນັ້ນມັນຈະຂຶ້ນງ່າຍ. ໂອ້ ຢູ່ຈຸດນີ້ເພິ່ນກະມາອີກຟາກຝັ່ງໜຶ່ງກະຕົກກ້າໄວ້ກະມີພີ່ນ້ອງ ເພິ່ນຫວ່ານກ້າໄວ້ສຳລັບຈຸດນີ້ເນາະ. ນີ້ຄອງນ້ຳເພິ່ນນະ ເອົາ ນ້ຳເຕັມຄອງອາຍະວະ. ໂອ້ ນ້ຳດີແທ້ພີ່ນ້ອງ ສະດວກສະບາຍໃນການເຮັດໄຮ່ເຮັດນາ ກະສິກຳຕ່າງໆ. ນາຫວ່ານກໍມີ ນາດຳກໍມີ ຈຸດນີ້ເພິ່ນດຳເອົາ ແຕ່ວ່າກ້ານີ້ຍັງເຫຼືອ ຄິດວ່າໜ້າຈະເອົາໄປດຳຢູ່ອີກຈຸດໃໝ່ພຸ້ນ ເພິ່ນຈະມີນາອີກໂຊນໜຶ່ງ ຈະເປັນນາດຳ. ທາງນີ້ກໍຈະເປັນເຂດແດນບ້ານແຈ້ງໄຄພີ່ນ້ອງ ເມືອງໄຊທານີ ຮ່ອມ 7 ນີ້ເອງເນາະ ສຳລັບຈຸດນີ້. ຢູ່ທາງດ້ານນີ້ກໍມີ ນີ້ປ້າຍໃຫຍ່ໆ ແມ່ນປ້າຍເຂດແດນຂອງບ້ານ. ໂອ້ ຈັກມືດໄປໜ້ອຍໜຶ່ງ. ບ້ານແຈ້ງໄຄເນາະ ຢູ່ໃນເຂດເມືອງໄຊທານີ. ຈາກນີ້ອີກຟາກຝັ່ງໄປທາງນີ້ກໍໄປເຂດບ້ານທ່າສົມມໍ. ເຂດບ້ານແຈ້ງໄຄກໍມາສ່ຳຈຸດປ້າຍຢູ່ນີ້ແລ້ວເນາະ ຄືເຂດແຈ້ງໄຄ. ເບິ່ງນ້ຳຄອງກັນພີ່ນ້ອງເອີຍ ແປັບໜຶ່ງ. ຫັ້ນເດ້ ລົດໄຖຄັນເມື່ອກີ້ຫັ້ນມາແລ້ວ ຂຶ້ນແລ້ວກໍແລ່ນມາຕາມຄອງນ້ຳນີ້ເລີຍ. ດຽວເຮົາລໍເບິ່ງກ່ອນວ່າເພິ່ນຈະໄປໄຖຢູ່ຈຸດໃດອີກບໍ່. ໂອ້ ສຸດຍອດເລີຍ ນ້ຳເພິ່ນນີ້ພີ່ນ້ອງເອີຍ ຈົນລົ້ນຄອງ ຈົນລົ້ນຄອງວ່າຊັ້ນຕໍ່ໄປ. ເລື່ອງຂອງປະເພດລະບົບນ້ຳຊົນລະປະທານເພິ່ນນີ້ນະ ດີອີ່ຫຼີ. ເຂດນາທົ່ງຮາບພີ່ນ້ອງ ມາແລ້ວ. ໂອ້ ອັນນ່າ ລົດນີ້ກໍເປັນສີດຽວກັນກັບຂີ້ຕົມເລີຍ ມ່ວນໂອກໂລກວ່ະ. ຫຼຽວບໍ່ມີຮອດສີລົດນັ້ນນະ ເປັນແຕ່ສີຂີ້ຕົມ. ເອົາ ນຳໄປຈອບເບິ່ງກ່ອນວ່າເພິ່ນຈະໄຖຈຸດໃດອີກ ແລ້ວຈັ່ງຈະເບິ່ງເພິ່ນອີກເທື່ອໜຶ່ງ. ໂອ້ ຄິດວ່າໜ້າຈະມາລຸຍຕໍ່ນານີ້ເລີຍມັ້ງ. ດຽວເບິ່ງກ່ອນ ແລ່ນໄຕ່ຄູໄປພຸ້ນ ຢາກສູ້ແສງອີກ. ໂອ້ ອີ່ຫຍັງນີ້ຄືເຮັດເປັນຮ່ອງ ແຜນການອັນໃດນໍນີ້ເນາະ. ຈົກເປັນຮ່ອງນ້ອຍໆນີ້ ລ້ຽງປາບໍ່ ຫົວໜ້ານີ້. ອັນນີ້ກໍແມ່ນດິນຂອງເພິ່ນເອງນີ້ແຫຼະ ດິນເຈົ້າຂອງນາ ເຈົ້າຂອງລົດນີ້ລະ. ໂອ້ ເພິ່ນເອົາລົດມາຈົກເຮັດເປັນຄອງນ້ອຍໆເນາະ. ເອົາຈັ່ງໃດເນາະບັດນີ້ ລົງລົດແລ້ວກໍຍ່າງໄປພຸ້ນ. ເພິ່ນຍ່າງໄປຍ່ຳເບິ່ງດິນພີ່ນ້ອງ. ໄດ້ຍິນແຕ່ສຽງວ່າ ໂອ້ ປັ່ນເອົາເລີຍໄດ້ບໍ່ ວ່າຊັ້ນເດ. ເພິ່ນກຳລັງຢູ່ໃນ ຍັງລັງເລຢູ່ວ່າຊິປັ່ນເອົາເລີຍ ຫຼືຊິໄຖກ່ອນຫັ້ນນະ. ດິນເພິ່ນຍັງຍ່າງສຳຫຼວດຢູ່. ໂອ້ຍ ລົດເພິ່ນກໍໄດ້ ດຽວບໍ່ເຫັນລະ. ຕູ້ແວ່ນເດ້ພີ່ນ້ອງເອີຍ ຕິດແອທຳມະຊາດ. ສຳລັບໄອ້ເຈົ້າພາວເວີແທັກນີ້ ຍັງບໍ່ແນ່ໃຈແມ່ນບໍ່ ວ່າຊິປັ່ນຫຼືຊິໄຖແມ່ນບໍ່? ກັນຄືຈັ່ງທີ່ເຮົາເຫັນເນາະ ຢູ່ທາງຝັ່ງໄທເນາະ ເຂດພາກກາງ ຫຼືທາງຝັ່ງໄທນະ ດິນແບບນີ້ລຽບຮ້ອຍເລີຍ. ບໍ່ມີການໄຖ ເອົາໂຣຕາຣີລົງປັ່ນເອົາເລີຍແຫຼະ ເພາະວ່າມັນອ່ອນໆຢູ່ນະ. ເມື່ອກີ້ນີ້ເຫັນລາວຍ່າງລົງໄປ ລາວກໍຍັງລັງເລຢູ່ວ່າຈະປັ່ນຫຼືຈະໄຖ. ແຕ່ວ່າຄັນເປັນຄືຈັ່ງຝັ່ງໄທນີ້ ປັ່ນແນ່ນອນ ບໍ່ມີໄຖດອກແບບນີ້ນະ. ເອົາ ເພື່ອຄວາມລະອຽດລະອໍຕິ ຄັນໄຖໄດ້ກໍຈະລະອຽດກວ່າໜ້ອຍໜຶ່ງ ຈະລະອຽດດີກວ່າປັ່ນເລີຍຫັ້ນລະຫວາ. ເບິ່ງກ່ອນວ່າລາວຈະຕັດສິນໃຈໃດ. ຄິດວ່າໜ້າຈະໄຖ. ກັບຂ້າມມາລົງໄຮ່ນີ້. ໂອ້ ຄັນນາເພິ່ນກໍແປະໆ ສະບາຍຢູ່ດອກ ຂຶ້ນງ່າຍລົງງ່າຍ. ເອີ ເບິ່ງແມ່ພີ່ນ້ອງ ຂະໜາດລົດແລ່ນກໍຍັງລົມລະ. ບ້າ ໂຣຕາຣີປັ່ນນີ້ ຄິດວ່າບໍ່ໜ້າຈະເຫຼືອມັ້ງເນາະ ອາດຈະງາມຄືກັນ. ໂອ້ ເບິ່ງນາລົມແທ້ຫວາ ຂະໜາດແລ່ນລົດຊື່ໆໄດ້ຫັ້ນ. ຕີນລົດອັນນີ້ແຮ່ງໂກຍດີຊ້ຳເດ້ ຕີນເພິ່ນດຸມໃຫຍ່. ຖອຍ ສົງໄສໄຖເຂົ້າກາງ ວາງກາງກ່ອນເລີຍ. ປ້າ ບໍ່ວ່າ ຈົມ ມາບໍ່ໄດ້. ປາດ ນາລາວລົມແທ້ ນາໄຮ່ນີ້. ປາດໂທ້ ຄືລົມແທ້ຫືນາ. ເມື່ອກີ້ນີ້ລົດບໍ່ໄປເດ້ພີ່ນ້ອງ ຖ່າຍບໍ່ທັນ. ມາເບິ່ງໃໝ່ອີກກ່ອນ ລາວຕັ້ງລຳໃໝ່ ພຸ້ງໃໝ່. ກໍເປັນບາງຈຸດເນາະ. ໂອ້ ບັດແລ່ນມາຮອດໂຕນີ້ ຈະບັດແຂງຢູ່ຫັ້ນ. ເອົາ ກັບມາແລວເກົ່າແລວເດີມ ໄປ. ໂອ້ ວາງໄຖລົງເລິກຫຼາຍບໍ່ໄດ້ ຮູ້ສຶກວ່າມັນຈະອັນຕະລາຍ. ເພາະວ່າຍັງບໍ່ມີໂຕຊ່ວຍເດ້. ໂອ້ ເພິ່ນແລ່ນເວັ້ນຈຸດນັ້ນເມື່ອກີ້ນີ້. ໂອ້ ໄປເບິ່ງກ່ອນ ຄືລົມແທ້ບ່ອນນີ້ ສະແດງວ່າມີບັນຫາສຳລັບຈຸດນີ້ນີ້. ນີ້ຮອຍເພິ່ນນັ້ນແລ່ນມາທຳອິດຫັ້ນ ທີແລກຫັ້ນ. ວ້າ ອັນຕະລາຍແລ້ວຈຸດນີ້ເນາະ ເປັນຮ່ອງບັກເລິກເລີຍເມື່ອກີ້ນີ້ນະ. ເອົາບັນຍາກາດນຳໄຮ່ນຳນາອີກຄືເກົ່າພີ່ນ້ອງ ສຳລັບຄລິບນີ້ເນາະ ການໄຖນາເພື່ອທີ່ຈະຕຽມເຮັດນາແຊງປີ 2026 ອີກຄືກັນພີ່ນ້ອງ. ນາຈຸດນີ້ກະຄິດວ່າໜ້າຈະເປັນກ່ຽວກັບນາດຳ. ມາແລ້ວ. ດິນອ່ອນໆ ພີ່ນ້ອງເອີຍ ໄຖງ່າຍໆ ອ່ອນຫຼາຍຈົນເກືອບລົ້ມພຸ້ນລະຫວາ ນາໄຮ່ນີ້ນີ້. ກະໄຖແບບສຳບາຍຢູ່ເນາະ ດິນອ່ອນ ແຕ່ວ່າກະສ່ຽງຢ້ານຈົມ. ສຳລັບນາຈຸດນີ້ນີ້ ມັນເຄີຍຈົມມາແລ້ວວ່າຊັ້ນເດ. ກະຈະມີແຕ່ປະມານນີ້ເນາະ ເຕັກນິກການໄຖຂອງເພິ່ນພີ່ນ້ອງເອີຍ ຈະໄຖເຂົ້າກາງກ່ອນ ແລ້ວວົນອອກໄປ. ສຳລັບນາຈຸດນີ້ກໍອາດຈະຮາມແດ່ ຫຼືບໍ່ຮາມແດ່ກໍບໍ່ເປັນຫຍັງ ເພາະວ່າເປັນນາຂອງເພິ່ນເອງພີ່ນ້ອງ. ໃນຊ່ວງລະດູນີ້ກໍເປັນນາຂອງເພິ່ນເອງເນາະ ແຕ່ວ່າຖ້າຫາກໄປຮັບຈ້າງນີ້ກໍຍັງຢູ່ໃນລາຄາເກົ່າເດ້ພີ່ນ້ອງເອີຍ. ໄຮ່ໜຶ່ງ 500,000 ກີບ ທັງໄຖທັງປັ່ນພ້ອມເນາະ ຖ້າຫາກວ່າເປັນຂອງຜູ້ອື່ນຫັ້ນດອກຫວາ ແຕ່ວ່າຈຸດນີ້ກໍເປັນນາຂອງເພິ່ນເອງ. ຈຸດໃດທີ່ວ່າມັນເຄີຍລົ້ມມາກ່ອນນີ້ ເພິ່ນກໍບໍ່ໄປເດ້ ເພິ່ນຈະບໍ່ໄຖ ເພາະວ່າເພິ່ນຈະຮູ້ພື້ນທີ່ຂອງນາເພິ່ນເອງເນາະ. ຈຸດໃດທີ່ວ່າມັນລົ້ມ ເພິ່ນກໍຈະບໍ່ໄປ. ດຽວເຮົາມາຍ່າງຕາມຫຼັງອີກຈັກແປັບໜຶ່ງກ່ອນພີ່ນ້ອງ. ຮູ້ສຶກວ່າໄຖຂອງເພິ່ນນີ້ກໍຈະມີຫົກຜານພີ່ນ້ອງ. ໄຖຫົກຜານ. ໂອ້ ໄດ້ໃຈຂະໜາດວ່າ ການໄຖນີ້ ດິນອ່ອນໆ. ອ້າວ ສຸດຄັນນາ ຕຽມຕົວຖອຍບາດນີ້. ມາ ຈັງຫວະນີ້ຖອຍ ຖອຍມາເລີຍ ຖອຍມາເລີຍ. ໂອ້ ນ້ຳກໍພໍດີເລີຍພີ່ນ້ອງເອີຍ ບໍ່ເຈາະເອແຈະ ພໍດີຖ້ວມຫຼັງຕີນດີໆນີ້ລະຫວາ. ບໍ່ໄດ້ພິຖີພິຖັນຫຼາຍດອກພີ່ນ້ອງເອີຍ ບໍ່ມີການເຈັບມຸມ ຫຼືບໍ່ມີການຊ້ອນຄັນລະອຽດລະອໍດອກ ເພາະວ່ານາເຈົ້າຂອງເອງເດ້. ຫຼັງຈາກໄຖແບບນີ້ແລ້ວກໍເວລາຊິດຳນີ້ກໍເອົາລົດ ເອົາໂຣຕາຣີມາປັ່ນ ປັ່ນເອົາ ວ່າສຸດທ້າຍກໍບໍ່ແລ້ວ ໂຣຕາຣີປັ່ນຄືເກົ່າ. ເພາະວ່ານາດິນອ່ອນນີ້ໄຖສ່ຳໃດສ່ຳໜຶ່ງກໍໄດ້ນະ. ບໍ່ຈຳເປັນຕ້ອງລະອຽດລະອໍ ເພາະວ່າແຕ່ຄິດວ່າຊິປັ່ນເອົາເລີຍ ແຕ່ກໍຍັງຄິດເນາະ. ບັດນີ້ໄຖສ່ຳນີ້ ຂູດໆເຖືອໆໄປນີ້ກໍຊິຍັງໄຄໄດ້ໜ້ອຍໜຶ່ງນະ ເວລາໂຣຕາຣີປັ່ນນີ້ກໍຈະງາມແລ້ວຫັ້ນນະ. ໂອ້ ສຸດຍອດເລີຍ. ໂອ້ ເບິ່ງນ້ຳແຕກປາກໆວ່າ ກະເດັນກະດອນນ້ຳກໍໄດ້. ໂອ້ ສຸດຍອດເລີຍ. ເອົາ ຍ່າງຕາມຫຼັງອີກຈັກໄລຍະໜຶ່ງກ່ອນ. ໂອ້ ສຽວຂະໜາດເວີຍ ສຽວຫຍັງ ສຽວຫອຍພີ່ນ້ອງ ຫອຍຫຼາຍ. ຢ້ານຢຽບຫອຍຫັ້ນດອກຫວາ. ເອົາ ຈັງຫວະນີ້ຖອຍ ຖອຍຕັ້ງລຳໃໝ່. ຈຸດຫົວງານຕົວນັ້ນຮູ້ສຶກວ່າເພິ່ນຈະບໍ່ໄຖເດ້ ເພາະວ່າມັນອາດຈະມີບັນຫາກັບການລົ້ມເນາະ. ດິນອາດຈະລົ້ມຫຼາຍເກີນໄປຫັ້ນນະ ເພິ່ນກໍເລີຍ ເວລາຖອຍມານີ້ ຖອຍມາບໍ່ຈຳ ເພິ່ນຈະຮູ້ອັນນ່າ ພື້ນທີ່ຂອງນາເພິ່ນດີ ວ່າຊັ້ນຕໍ່ໄປ ເພາະວ່າເຮັດມາຫຼາຍສິບຊາວປີແລ້ວເນາະ ສຳລັບນາເຂດນີ້ ນາຂອງເພິ່ນນີ້ ກໍແນ່ນອນແລ້ວ ເປັນເຈົ້າຂອງນານີ້ກໍຕ້ອງຮູ້ຈັກນາດີເນາະ ວ່ານາຈຸດໃດ ບ່ອນໃດມັນລົ້ມ ບ່ອນໃດມັນລົງໄດ້ ລົງບໍ່ໄດ້ແບບຊີ້ນະ. ເອົາ ຈຸດນີ້ຄິດວ່າໜ້າຈະມາໄດ້ ແຕ່ບ່ອນນີ້ນີ້ອາດຈະມີບັນຫານີ້ ເພິ່ນບໍ່ໄດ້ມາເດ້. ເດ້ ເພິ່ນກໍມາເອົາຕົວຈັ່ງຊີ້ເລີຍ. ໄປ ໄປລົດຖ້ຽວນີ້ນະ ບໍ່ຍ່າງນຳແລ້ວ ເມື່ອຍ ຍ່າງລຸຍຕົມຫຼາຍກໍເມື່ອຍພີ່ນ້ອງເອີຍ. ຍາມກ່ຽວກໍແລ່ນນຳລົດກ່ຽວ ບັດຍາມອັນໄຖດຳນີ້ກໍແລ່ນຍ່າງນຳລົດອັນໄຖແບບນີ້ແຫຼະ. ເອົາ ສະຫຼຸບແລ້ວກໍຈະມີພຽງສ່ຳນີ້ແຫຼະພີ່ນ້ອງເອີຍ. ການໄຖນາຂອງເພິ່ນນີ້ຈະບໍ່ມີຂໍ້ຫຍຸ້ງຍາກແຕ່ຢ່າງໃດດອກ. ໄຖນາເຈົ້າຂອງເອງເດ້. ບໍ່ມີການວ່າຊິເກັບມຸມລະອຽດລະອໍ ຫ້າມແດ່ບໍ່ຫ້າມແດ່ຈັ່ງຊີ້ນະ ກໍໄຖໄດ້ ອາໄສເວລາອັນນັ້ນ ຈັ່ງເອົາໂຣຕາຣີມາປັ່ນເອົາ. ກໍມີພຽງເທົ່ານີ້ພີ່ນ້ອງເອີຍ ເອົາບັນຍາກາດທົ່ງນາມາໃຫ້ທຸກທ່ານຕິດຕາມຮັບຊົມໄປນຳ. ການໄຖນາໃນເວລານີ້ກໍຄ່ອຍຄ່ຳລົງແລງແລ້ວເດ້ ຕາເວັນກຳລັງຈະລົງ ໃກ້ຈະລັບຂອບຟ້າແລ້ວ. ກໍມີພຽງສ່ຳນີ້ພີ່ນ້ອງ ສັ້ນໆ ເອົາບັນຍາກາດນຳນາ. ຂອບອົກຂອບໃຈທຸກທ່ານໃຫ້ການຕິດຕາມ ແລະ ຮັບຊົມດ້ວຍດີ ເພື່ອເປັນກຳລັງແຮງໃຈເຮັດຄລິບອີກຕໍ່ໄປ. ສຳລັບຄລິບນີ້ຂອບໃຈ ສະບາຍດີ.